ມື້ນີ້ຈະມາກ້ອຍປາເກັດແລບໃຫ້ທຸກທ່ານໄດ້ຮັບຊົມນຳກັນ. ທຳອິດເຮົາກໍເອົາໝາກນາວໃສ່ກັນເນາະ, ເຮົາຈະຄັ້ນດ້ວຍສົ້ມ ກໍຄືນ້ຳໝາກນາວ. ນີ້ເຮົາຈະບີບ, ການຄັ້ນນີ້ກໍຈະເຮັດໃຫ້ປານີ້ຫັນເນາະ, ທີ່ວ່າເອົານ້ຳໝາກນາວໃສ່ ແລ້ວກໍເຮົາຈະຄັ້ນນີ້ ຄັ້ນເອົາເລືອດອອກຈາກປາໃຫ້ໝົດເນາະ ເພື່ອຈະບໍ່ໃຫ້ປາມີຄວາມຄາວເນາະ. ອັນນີ້ເຮົາກຳລັງຄັ້ນຢູ່. ເຮົາຄັ້ນນີ້ເຮົາກໍຈະ ຫຼັງຈາກທີ່ວ່າເນື້ອຊີ້ນປາມັນຫັນເນາະ, ຊີ້ນປາຫັນແລ້ວ ເຮົາກໍຈະບີບເອົານ້ຳເລືອດນີ້ ທີ່ວ່ານ້ຳປາທີ່ເຮົາຄັ້ນນີ້ ໄປເອາະເນາະ ໃຫ້ມັນສຸກ ແລ້ວເຮົາຈະເອົາກັບເຂົ້າມາໃສ່ຄືນອີກ ເພື່ອໃຫ້ໄດ້ຄວາມນົວ ແລະ ຄວາມສົ້ມຂອງນ້ຳໝາກນາວເນາະ. ກໍເລີ່ມເປັນນ້ຳແລ້ວຕອນນີ້. ປັ້ນເອົາປາເນາະ ເອົາຕົວຕ່ອນປາອອກ. ຫຼັງຈາກນັ້ນເຮົາກໍເອົາປາທີ່ເຮົາບີບແລ້ວເນາະ ເອົາມາໃສ່ຊາມເນາະ, ເຮົາກໍເຮັດໃຫ້ປາມັນມຸ່ນກ່ອນ. ຫຼັງຈາກນັ້ນເຮົາກໍເອົານ້ຳປາແດກເນາະ ນ້ຳປາແດກແຊບໆນີ້ເນາະ ມາໃສ່. ຖືວ່າເຮົາຈະບໍ່ໃສ່ເກືອເລີຍເນາະ, ເຮົາຈະໃສ່ນ້ຳປາແດກແທນເລີຍ. ອັນນີ້ເບິ່ງຄວາມເຂັ້ມຂຸ້ນຂອງນ້ຳປາແດກ. ຫຼັງຈາກນັ້ນເຮົາກະໃສ່ແປ້ງນົວເນາະ, ເຮົາກະຄົນໃຫ້ເຂົ້າກັນເນາະ. ນີ້ຄືເປັນນ້ຳປາແດກທີ່ມີຄວາມເຂັ້ມຂຸ້ນ. ຫຼັງຈາກນັ້ນເຮົາກໍໃສ່ໝາກເຜັດ ໝາກເຜັດປົ່ນ ໝາກເຜັດປົ່ນລົງໄປເນາະ. ຫຼັງຈາກນັ້ນເຮົາກໍຄົນ ຄົນຊາວໃຫ້ມັນເຂົ້າກັນ. ໜ້າຕາສີສັນຊິປະມານນີ້. ຈັກໜ່ອຍເຮົາກໍຊິໄດ້ເອົາເຄື່ອງຄຽງຫອມ ປະເພດຫອມ ປະເພດຫຍັງໃສ່ເນາະ. ໃສ່ເຂົ້າຂົ້ວຫອມໆລົງໄປ. ຈາກນັ້ນເຮົາກໍໃສ່ຫອມບົ່ວ ຫອມປ້ອມ. ເຮົາຈະບໍ່ຄົນແຮງເນາະ ເພາະວ່າຈະໄດ້ຫອມຕາຍ ຄ່ອຍຊາວໆຂຶ້ນມາ. ກໍເພີ່ມລົດຊາດດ້ວຍເຜັດເນາະ. ສຸດທ້າຍແມ່ນໃສ່ຫອມລາບເນາະ ຂາດບໍ່ໄດ້. ລາບນີ້ເຮົາຕ້ອງໃສ່ຫອມຫຼາຍໆເນາະ. ຄົນໆ ຊາວໆ. ຖືວ່າສຳເລັດເນາະ. ດຽວໄປເບິ່ງນຳກັນວ່າຈະຊີມແບບໃດ ແຊບລົດຊາດເນາະ. ໄປເບິ່ງນຳກັນຕອນຕໍ່ໄປ. ກໍຖືວ່າຂັ້ນຕອນທີ່ເຮົາຈະຊີມເບິ່ງວ່າກ້ອຍຈະແຊບຈັ່ງໃດ. ລາບກອບ. ລູກໂດດ ຄຳດຽວເລີຍ. ແຊບຫຼາຍເນາະ. ໝາກຖົ່ວຄັບ ອັນນີ້ໝາກຖົ່ວຝັກຍາວ. ແຊບເນາະ ຫອມ ມັນໃຫຍ່ເນາະ. ແຂກບໍ່ໄດ້ຮັບເຊີນມາ ລາງວັນ. ເນື້ອອອກເລີຍ ເຜັດເນາະ ຄຳໃຫຍ່ໆ ນີ້ພີ່ນ້ອງເມກັນ. ເນື້ອອອກ ຮ້ອນໆ. ເອົາອີກຄຳໜຶ່ງເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນ. ເອົາຜັກເດີ ເຂົ້າກັນກັບສະຫຼັດ. ຄຳໃຫຍ່ເນາະ. ບັນຍາກາດກໍແບບທົ່ງໄຮ່ທົ່ງນາ ແບບມີໜອງຂ້າງຫຼັງ. ເອົາອີກຄຳໜຶ່ງເນາະ ເພື່ອຊິໄດ້ ເພາະພໍ່ແມ່ພີ່ນ້ອງກໍຄືວ່າ ເຮົາຈະໄປພົບກັນໃນລາຍການອາຫານໃນຕອນຕໍ່ໄປເນາະ. ສຳລັບຄລິບນີ້ ຂ້າພະເຈົ້າຂໍຂອບໃຈທຸກທ່ານທີ່ຕິດຕາມ ແລະ ຢ່າລືມກົດ Subscribe ກົດໄລ ກົດແຊໃຫ້ທີມງານຂອງພວກເຮົາ.